ກຸ່ມປູກຜັກອິນຊີບ້ານຫ້ວຍອຸ່ນ ເມືອງໄຊ ແຂວງອຸດົມໄຊ ມີສະມາຊິກທັງໝົດ 56 ຄົນ, ເປັນຍິງ 32 ຄົນ, ປູກຜັກອິນຊີເປັນອາຊີບຫຼັກມາຕັ້ງແຕ່ປີ 2009. ຢ່າງໃດກໍຕາມ, ກຸ່ມຍັງບໍ່ມີຄວາມຫຼາກຫຼາຍດ້ານການຜະລິດ, ຂາດການປຸງແຕ່ງຜະລິດຕະພັນ ແລະ ການສ້າງລາຍຮັບທີ່ຍັງຈຳກັດຢູ່. ແຕ່ໄປຄຽງຄູ່ກັນນັ້ນ, ກຸ່ມຍັງມີທ່າແຮງດ້ານການທ່ອງທ່ຽວ, ເນື່ອງຈາກວ່າຢູ່ໃກ້ຕົວເມືອງ ແລະ ມີແຫຼ່ງທ່ອງທ່ຽວທາງທຳມະຊາດ. ດັ່ງນັ້ນ, ໂຄງການບໍລິການສົ່ງເສີມກະສິກຳຮອບດ້ານ ຫຼື ລູລັດ ຈຶ່ງໄດ້ສະໜັບສະໜູນທຶນໃນການໄປທັດສະນະສຶກສາທີ່ສວນມອນອິນຊີ ບ້ານພູດິນແດງ ເມືອງວັງວຽງ ແຂວງວຽງຈັນ ໃນວັນທີ 14 ຫາ 15 ກຸມພາ ປີ 2017 ໃຫ້ແກ່ສະມາຊິກ ແລະ ກຸ່ມປູກຜັກອິນຊີບ້ານຫ້ວຍອຸ່ນ ຈຳນວນ 10 ຄົນ, ເປັນຍິງຫ້າຄົນ. ບົດຮຽນໜຶ່ງທີ່ໄດ້ຈາກການທັດສະນະສຶກສາ ແມ່ນລະບົບການປູກການລ້ຽງແບບປະສົມປະສານ ທີ່ຕິດພັນກັບການປຸງແຕ່ງ ແລະ ການສ້າງລາຍຮັບຈາກການທ່ອງທ່ຽວ ເຊັ່ນ ການນຳໃຊ້ມູນສັດຈາກການລ້ຽງແບ້, ລ້ຽງໝູ ມາເຮັດຝຸ່ນເພື່ອໃສ່ໃນສວນມອນ ແລະ ພືດຜັກຊະນິດອື່ນໆ, ເຊິ່ງຜະລິດຕະພັນຈາກສວນແມ່ນນຳມາປຸງແຕ່ງໃນຮ້ານອາຫານຂອງຟາມ ໃຫ້ແກ່ນັກທ່ອງທ່ຽວທີ່ມາທ່ຽວຊົມ. ມັນມີຂີ້ ໂຕຂີ້ກະເດືອນ ມີຂີ້ໝູທີ່ວ່າໝັກແກັດແລ້ວ. ແຕ່ກ່ອນເຮົາເຮັດໝູຂຸມ ໝູຂຸມແລ້ວກະດີຢູ່ ແຕ່ວ່າມັນບໍ່ໄດ້ຝຸ່ນ. ເອົາໄປເກືອໄກ່ ເກືອເປັດ ມັນມາເອງ ບໍ່ຕ້ອງໄປເອົາ ໄກ່ມັນມານີ້ເນາະ. ນອກຈາກນັ້ນ ຍັງໄດ້ບົດຮຽນດ້ານການປຸງແຕ່ງ ໂດຍສະເພາະການເຮັດຊາໃບມອນ ແລະ ການເຮັດເຫຼົ້າຈາກໝາກໄມ້ນຳອີກ. ເຮົາເລີຍເລືອກເອົາຢູ່ນີ້ ເອົາໄມ້ໃບທີ່ວ່າມັນຍັງອ່ອນຢູ່ເນາະ ແຕ່ວ່າບໍ່ແມ່ນອ່ອນຫຼາຍເນາະ ນັບແຕ່ຍອດລົງມາ ໜຶ່ງ ສອງ ສາມ ສີ່ ຫ້າ ນະ ເກັບໄດ້ ເສັ້ນອັນນີ້ ເສັ້ນມັນນີ້ບໍ່ເອົາ ອັນນີ້ບໍ່ເອົາ ອັນນີ້ມັນມີເສັ້ນໃຫຍ່ ໂອເຄ. ກຸ່ມປູກຜັກອິນຊີບ້ານຫ້ວຍອຸ່ນ ຍັງໄດ້ບົດຮຽນຈາກການທ່ອງທ່ຽວເຊີງກະສິກຳ ໂດຍໄດ້ສຶກສາເບິ່ງການສ້າງທີ່ພັກອາໄສ, ຮ້ານອາຫານ, ຫ້ອງນ້ຳ ແລະ ການສ້າງເອກະລັກໃຫ້ແກ່ຟາມຂອງຕົນເອງ. ພາຍຫຼັງໄດ້ສຶກສາເບິ່ງບົດຮຽນຕ່າງໆແລ້ວ, ກຸ່ມປູກຜັກອິນຊີບ້ານຫ້ວຍອຸ່ນ ກໍໄດ້ສ້າງແຜນສຳລັບອະນາຄົດຂຶ້ນ, ເຊິ່ງປະກອບດ້ວຍ ການປູກຜັກໃຫ້ມີຄວາມຫຼາກຫຼາຍຊະນິດຂຶ້ນ, ການລ້ຽງໝູເພື່ອນຳເອົາຂີ້ໝູມາເຮັດຝຸ່ນ, ການປັບປຸງການເຮັດເຫຼົ້າໝາກອະງຸ່ນ, ການເຮັດສົ້ມຜັກ ຫຼື ໂອດຜັກ. ນອກຈາກນັ້ນ, ກຸ່ມຍັງມີແຜນໃນການປັບປຸງການທ່ອງທ່ຽວ, ເປັນຕົ້ນແມ່ນການສ້າງບ່ອນຈອດລົດ, ສາລາພັກເຊົາ, ຕູບພັກເຊົາ, ຫ້ອງນ້ຳ ແລະ ຂົວ ເພື່ອຮອງຮັບນັກທ່ອງທ່ຽວໃນອະນາຄົດ. ເມື່ອກັບມາຈາກການທັດສະນະສຶກສາແລ້ວ, ໃນວັນທີ 21 ມີນາ ປີ 2017 ສະມາຊິກທີ່ໄດ້ໄປທັດສະນະສຶກສາ ກໍໄດ້ເຮັດກອງປະຊຸມແລກປ່ຽນບົດຮຽນໃຫ້ແກ່ສະມາຊິກຄົນອື່ນໆ. ໜຶ່ງນີ້ ທີ່ວ່າລ້ຽງນີ້ ເບີອາເກີລຳ ແມ່ນນະ ເບີອາເກີລຳ ອຽກນີ້ ແຕ່ງຄຸນປົມເກຣາະຜັກ ປີນີ້ແບະ ບາດນີ້ແບະນີ້ ອຽກເກຣາະຜັກ ບາດນີ້ລ້ຽງຂີ້ກະເດືອນ ບາດນີ້ນີ້ຂີ້ກະເດືອນນີ້ ຈະເບີອັນນັ້ນອຽກແບະ ກາຍຜະລິດເປັນຝຸ່ນ ອຽກອັນນີ້ນີ້ ນູມວາກທີ່ເກີດທີ່ວ່າຮູບຕະຫຼົກ ໂຕນີ້ເພິ່ນເບີປັດ ເພິ່ນເບີຮຽນ ກຸນເຕັກເພິ່ນກູນ ພັນເບີລຳວຽງ ຢ້ຽມຂີ້ກະເດືອນ ເຮັດຝຸ່ນ ສີ່ ພືດຜັກນີ້ ປະສົມແບບອັນນ່າຫຼາກຫຼາຍນີ້ນະ. ສອງຈະແຕ່ງນີ້ເຫຼົ້າໝາກໄມ້ ສອງນີ້ແຍມ ສາມນີ້ໝາກໂອດ ສີ່ນີ້ແຈ່ວນ້ຳຜັກ ຫ້ານີ້ໝາກສົມຜັກ. ຫຼັງຈາກນັ້ນ ກຸ່ມກໍໄດ້ຮ່ວມກັນເຮັດສາລາພັກເຊົາ ແລະ ໄດ້ປັບປຸງການປູກຜັກໃຫ້ມີຄວາມຫຼາກຫຼາຍຂຶ້ນ ໂດຍໄດ້ຮັບການສະໜັບສະໜູນຈາກເຄືອຂ່າຍຊາວກະສິກອນລາວ. ນອກຈາກນັ້ນແລ້ວ, ໂດຍການສະໜັບສະໜູນເພີ່ມຕື່ມຈາກລຸລັດ, ກຸ່ມໄດ້ມີການສ້າງຂົວເຂົ້າຫາສວນ, ເຊິ່ງຂົວດັ່ງກ່າວຈະເປັນໂຄງລ່າງອັນສຳຄັນໃນການພັດທະນາການທ່ອງທ່ຽວໃນອະນາຄົດ. ຂະບວນການຮຽນຮູ້ຂອງກຸ່ມປູກຜັກອິນຊີບ້ານຫ້ວຍອຸ່ນ ໄດ້ພິສູດໃຫ້ເຫັນວ່າ ການທັດສະນະສຶກສາເປັນພື້ນຖານດ້ານແນວຄວາມຄິດໃໝ່ໆ ທີ່ຈະນຳໄປສູ່ກິດຈະກຳການແກ້ໄຂບັນຫາ ແລະ ການພັດທະນາ, ເຮັດໃຫ້ເກີດການປັບປຸງດ້ານເຕັກນິກການຜະລິດ, ການປຸງແຕ່ງຜະລິດຕະພັນ ແລະ ການສ້າງລາຍຮັບເພີ່ມໃຫ້ແກ່ຊຸມຊົນໃນຊົນນະບົດ, ເຮັດໃຫ້ຊີວິດການເປັນຢູ່ນັບມື້ນັບດີຂຶ້ນ.